ສະບາຍດີທຸກຄົນ ສະບາຍດີຕອນເຊົ້າເດີທຸກຄົນ. ກິນອັນນີ້ທຸກຄົນ ເຮັດອັນນີ້ງ່າຍໆ ກິນຕອນເຊົ້າ ເພາະວ່າບໍ່ມີໃຜຢູ່ເຮືອນນຳເນາະ. ໂຕ້ຍກໍບໍ່ຢູ່ ແມ່ຈັນກໍບໍ່ຢູ່ ມີແຕ່ອູ້ກັບອອໂຕ້ຢູ່ນຳກັນສອງຄົນ. ຄົນຊິຖາມວ່າ ແມ່ຈັນກັບໂຕ້ຍໄປໃສ? ໂຕ້ຍຫັ້ນໄປຖ່າຍຄລິບ ຊິໄປຮັບແມ່ຕູ້ເນີຍມາຈາກຝຣັ່ງເສດ ລະຊິໄປຖ້າເພິ່ນເດີນທາງເນາະທຸກຄົນເນາະ ໄປປະມານອາທິດໜຶ່ງພຸ້ນແຫຼະທຸກຄົນ ຫຼື 10 ມື້ພຸ້ນແຫຼະ ຈັ່ງຄ່ອຍຊິໄດ້ມາ. ເອົາອັນເດີ ແປ້ງນົວເກືອ ເອົາສອງອັນຫວາ? ອູ້ຕົ້ມໝີ່ເສສວນຢູ່ຮ້ານນີ້ ກິນງ່າຍໆ. ພໍດີ 18 ເສີບແປດ ເປັນ 26. 26. ທອນເງິນໃຫ້ລູກຄ້າກ່ອນ 26 ພັນ. ໂອ້ຍ ກ້ອງກໍຍາກໆ. 26. 26 ທອນ 24 ອັນນີ້ຈະເປັນເງິນໄປ 50 ພັນເລີຍທຸກຄົນ. 26 ພັນ 24 ນີ້ ອະ ໄດ້ ໃສ່ຖົງເອງເດີ ໃສ່ຖົງເອງເດີ. ນີ້ ເວລາແບບນ້ອງອູ້ເລັ່ງລີບ ແບບບໍ່ໄດ້ແຕ່ງກິນນະ ນ້ອງອູ້ຈັ່ງຊິກິນໄດ້ໝີ່ອັນນີ້. ຄັນວ່າຊັ້ນນ້ອງອູ້ກໍບໍ່ຄ່ອຍກິນ ເອົາໄວ້ຂາຍທຸກຄົນ. ອີ່ແມ່ກິນອັນນີ້ກ່ອນເດີ ແມ່ຊີມເບິ່ງກ່ອນ ແຊບບໍ່ໝີ່. ຍັງແຊບຄືເກົ່າ. ອັນນີ້ກິນດາດມື້ຄືນນີ້ ກະທຽມເຫຼືອ ບັກເຜັດເຫຼືອ ຕັກລົງໄປໃນນີ້ທຸກຄົນກິນ. ກິນກະທຽມດິບນີ້ດີຕໍ່ສຸຂະພາບຢູ່ເດ້. ເອົາໂຕລົມທຸກຄົນ ແຕ່ວ່າເຮົາຈະບໍ່ທວງເດ້ ຄັນທວງກໍຊິໄຫ້ທຸກຄົນ. ນີ້ ມີຄົນມາທັກຫານ້ອງອູ້ຢູ່ເນາະວ່າ ອັນ ເຫັນວ່າສາວຄູຕິກວ່າຊິອອກຄູ ແບບ ນ້ອງອູ້ຄິດຈັ່ງໃດ ອັນເດີຊີ້ຫັ້ນນະ ເພາະວ່າທຸກມື້ນີ້ຄົນເຮັດຢູທູບກໍຫຼາຍຊີ້ ເພິ່ນວ່ານະ ຄົນເຮັດຢູທູບກໍຫຼາຍ ແລ້ວຄັນຖ້າອອກມາແລ້ວ ຍອດວິວກໍບໍ່ໄດ້ຫຼາຍຫັ້ນນະ ຄັນຖ້າອອກມາແລ້ວແບບຊິເຮັດໄດ້ບໍ່ ຊິມີຄົນເບິ່ງຄລິບບໍ່ ແລ້ວກໍຊິໄດ້ເງິນບໍ່ ອັນແບບວ່າບໍ່ເປັນຄູໄປໄດ້ ແລ້ວກໍເຮັດຄລິບໄປໄດ້ເອົາບໍ່ຊີ້. ອັນນີ້ນີ້ ຊິວ່າຈັ່ງໃດວະ ຕອນນີ້ອັນຊ່ອງຂອງສາວຄູຕິກກໍຄືແບບ ໄດ້ເງິນ ມີເງິນເຂົ້າແລ້ວ ແຕ່ວ່າຍັງເອົາອອກບໍ່ໄດ້ ເພາະວ່າພິນຍັງບໍ່ມາເນາະ ເພາະວ່າພິນຍັງບໍ່ມາ ຖ້າພິນຢູ່ ແຕ່ວ່າກໍຄືແບບວ່າ ອັນ ຊິວ່າຈັ່ງໃດວະ ເງິນເດືອນຄູຢູ່ລາວຫັ້ນນະ ມັນນ້ອຍອະທຸກຄົນ ມັນນ້ອຍຫຼາຍ ມັນນ້ອຍ ແລ້ວບາດນີ້ເວລາທັງໝົດ ໝົດມື້ໝົດເວັນຫັ້ນ ເຮົາເອົາໄປ ເວລາໄປສອນຫັ້ນຈົນໝົດ ແຕ່ວ່າຄ່າຕອບແທນມັນ ໝົດມື້ເຮົາເຮັດວຽກໜັກ ແຕ່ວ່າເຮົາໄດ້ຄ່າຕອບແທນທີ່ນ້ອຍຫັ້ນນະ. ຄັນວ່າເຮົາມາເຮັດຢູທູບ ມັນມີເວລາອິດສະຫຼະ ເຮົາຈັດເວລາໄດ້ ເຮົາເອົາເວລາໄປຊອກເຄື່ອງຊອກຂອງມາຂາຍ ແລ້ວກໍຖ່າຍຄລິບໄດ້ເດີ ມັນກໍພໍໄດ້ຄືກັນທຸກຄົນ ມັນກໍພໍໄດ້ຢູ່. ແຕ່ວ່າຜູ້ໃດຄັນຖ້າຊິຕັດສິນໃຈອອກມາເຮັດຄລິບນີ້ ຕ້ອງເປັນຄົນທີ່ດຸໝັ່ນ ເຖິງຈະໄປລອດ. ຄັນຊິແບບວ່າສອງສາມມື້ຈັ່ງລົງຄລິບ ມັນຊັ້ນຊິບໍ່ໄດ້ ບໍ່ໄດ້ ບໍ່ຕ້ອງເຮັດກະຢ່າ ຕ້ອງແບບວ່າລົງທຸກມື້ ທຸກມື້ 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 ເຖິງຈະໄປລອດ. ຄັນຊິແບບວ່າຢາກເຮັດກະເຮັດ ບໍ່ຢາກເຮັດກະບໍ່ເຮັດຊີ້ນະ ແລ້ວແມ່ນບໍ່ລອດ. ຖົງ 10 ພັນ ໃຫຍ່ຫ້ອຍຢູ່ຫັ້ນ. ເດຍທຸກຄົນ ກິນເຂົ້າກໍແບບຕ້ອງໄດ້ຂາຍເຄື່ອງ. 10,000. ດຽວອາຈິ ເລົາຜາ ໂອເຄ 4,000 ທຸກຄົນ. ໂອ້ຍ ເງິນລູກຄ້າມາຊື້ເຄື່ອງປະມານນີ້ 2,000. ອອໂຕ້ຫວາ ອອໂຕ້ຫວາ ຕົບມືຫຼາຍ. ໂອເຄ ບາຍບາຍ ບາຍບາຍ. ຮ້ອງເພງໄກ່ ໄກ່ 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 ໄກ່. ເກັ່ງແທ້ຫວາ ເກັ່ງແທ້ຫວາ. ແບບເປັນ ແອະ ມາ ມາ. ອຸ້ຍ ເຢັນແທ້ມື. ມື້ອື່ນແມ່ ມື້ນີ້ແມ່ຈັນມາ ແຕ່ວ່າຈັກຊິມາຈັກໂມງບໍ່ຮູ້ ແຕ່ວ່າແມ່ຈັນມາ ນ້ອງອູ້ຊິໄດ້ເຮັດວຽກທຸກຄົນ ຊິໄດ້ຈັດຮ້ານອີກ ແລ້ວກະ ຮ້າຍຫົວອາຫານຂາຍອີກ ເພາະວ່າຢູ່ກັບອອໂຕ້ແລ້ວເຮັດບໍ່ໄດ້ທຸກຄົນ ຈະອອໂຕ້ໃຫ້ແລ່ນກັບໄປກັບມາ ມັນເຮັດວຽກບໍ່ແລ້ວ. ມື້ອື່ນກ່ອນແມ່ຈັນມາກ່ອນ ນ້ອງອູ້ຈັ່ງຊິເຮັດ. ນ້ອງອູ້ເອົາຊີ້ນໃສ່ນຳບາດນີ້ ເອົາຊີ້ນໃສ່ນຳເລີຍ ຄືໝາລ່າທຸກຄົນ. ມັນກໍເວົ້າຍາກເນາະ ເວົ້າເລື່ອງອອກວຽກຄູນີ້ກໍໄດ້ ແຕ່ວ່າຄູເຮັດພາສາ ຄູຕິກເຮັດເປັນຄູເອກະຊົນ ບໍ່ແມ່ນຄູລັດ. ຂະໜາດຄູເອກະຊົນຊື່ໆ ເງິນເດືອນຍັງບໍ່ໄດ້ຮອດໝື່ນເດ້ທຸກຄົນ ບໍ່ໄດ້ຮອດ 10,000 ບາດເດ້. ຕົວກໍຄືຊິໄປເປັນອາທິດພຸ້ນແຫຼະ ຖ້າເບິ່ງຈັກມື້ຊິມາ. ຈະກິນຫວາ? ກິນບໍ່ໄດ້ ມັນເຜັດລູກ. ແຊບຢູ່ທຸກຄົນ. ເຝົ້າຮ້ານ ຈັກປານໃດແມ່ຈັນຊິມາຈັກໂມງ. ດຽວມື້ແລງນີ້ອູ້ນີ້ຊິເອົາອໍໂຕ້ໄປຝາກໄວ້ນຳມີນາກັບຕົ້ນຕານ ເພາະວ່າຊິມີໄປດອງ ໄປງານແຕ່ງເພື່ອນທຸກຄົນ. ມື້ນີ້ສາວຄູຕິກຊິມາຫາອູ້ຢູ່ ເພາະມື້ນີ້ເປັນວັນເສົາ. ຂາຍເຄື່ອງເຂົາທຸກຄົນ ມາຊື້ເຄື່ອງ. ລາທຸກຄົນໄປກ່ອນເດີ ອໍໂຕ້ຂີ້ໄຫ້ ນ້ອງອູ້ໄດ້ເອົາອໍໂຕ້ທຸກຄົນ ໄຫ້ຢູ່ ຢາກໃຫ້ນ້ອງອູ້ພາໄປຫຼິ້ນ ແຕ່ວ່າບໍ່ມີຜູ້ໃດເຝົ້າຮ້ານ. ນ້ອງອູ້ກໍຢາກພາໄປຫຼິ້ນຢູ່ ແຕ່ວ່າບໍ່ມີຜູ້ໃດເຝົ້າຮ້ານ ກໍເລີຍບໍ່ໄດ້ພາໄປ. ດຽວຖ້າມີນາມາກ່ອນ ດຽວຊິເອົານອນລະ. ຕອນນີ້ສວຍແລ້ວ ອໍໂຕ້ຍັງບໍ່ທັນໄດ້ນອນເທື່ອເນາະ. ປະມານ 2 ໂມງ ບ່າຍ 2 ນ້ອງອູ້ຈະເອົາອໍໂຕ້ອາບນ້ຳ ເພາະຕອນນີ້ມັນອາບບໍ່ໄດ້ ມັນໜາວທຸກຄົນ. ເອົາລະ ທຸກຄົນໄປກ່ອນເດີ ບາຍບາຍ ເຈີກັນຄລິບວິດີໂອໜ້າ. ອໍໂຕ້ຂີ້ໄຫ້ໄປກ່ອນເດີ.